ດີພີ່ນ້ອງສູ່ໝູ່ສູ່ຜູ້ສູ່ຄົນເນາະ. ມື້ນີ້ມາເບີກປ່າເດ້ມື້ນີ້ ເອົາລົດນ້ອຍມາເບີກປ່າ ຢູ່ທາງບ້ານບຶງທະເລ ແຂວງສະຫວັນນະເຂດ ມາເບີກປ່າເນາະ. ເບີກປ່າ ຈົກຕົ້ນໄມ້ອອກ ຈົກຮາກໄມ້ອອກເນາະ. ເບີກປ່າ ເບີກປ່າ ຮັບງານມາ 30,000 ກວ່າ. ມີຊິນ້ອຍເຮັດວຽກໄດ້ເບິດສູ່ສິ່ງສູ່ຢ່າງເດີ ນ້ອຍແຕ່ແຮງເນາະ. ສົນໃຈຕິດຕໍ່ງານໄດ້ທີ່ເບີໂທລະສັບຢູ່ທາງກົ້ນລົດນີ້ເດີ 99533111. ປ່າທາງນີ້ຕຶບເຕີບແດ່ປ່ານີ້ ຕົ້ນໄມ້ກໍຫຼາຍ ຕົ້ນໄມ້ນ້ອຍ ຕົ້ນໄມ້ໃຫຍ່ຫຼາຍ. ຕົ້ນໄມ້ໃຫຍ່ໆ ຈັ່ງຊີ້ເຮົາກໍເອົາລົງບໍ່ໄດ້ເນາະ ເພາະວ່າມັນສູງມັນໃຫຍ່. ລົດຈົກນ້ອຍເຮັດໄດ້ເບິດທຸກສິ່ງທຸກຢ່າງເນາະ ບໍ່ວ່າຈົກດິນກໍໄດ້ ເບີກປ່າກໍໄດ້ ແລ້ວກະຂູດໜ້ານາ ຖືວ່າໜ້ານາມັນບໍ່ພຽງເນາະ ໜ້ານາມັນຕ່ຳມັນສູງ ກະຈ້າງເຮົາໄດ້ເນາະ. ສົນໃຈດິນໃດດິນຫຍັງກໍໄດ້ ໄດ້ດິນແດງບໍ່ ດິນປູກຝັງບໍ່ ໄດ້ເບິດເນາະ. ປ່າມັນກໍຕຶບເຕີບໄດ໋ ປ່າ ຕົ້ນໄມ້ກໍຫຼາຍ. ຮັບງານຢູ່ທີ່ບ້ານບຶງທະເລ ແຂວງສະຫວັນນະເຂດ. ນ້ອຍແຕ່ແຮງເນາະ. ສົນໃຈຕິດຕໍ່ງານ ສະເພາະໃນແຂວງສະຫວັນນະເຂດ ທາງອື່ນບໍ່ໄດ້ຮັບເດີ. ປ່າຕອນນີ້ຕົ້ນໜາມຫຼາຍ ແລ້ວກະຕົ້ນໄມ້ໃຫຍ່ກະຫຼາຍຢູ່ ມັນມາມີບາງຈຸດ ແຕ່ວ່າມັນຍາວ ບໍ່ກວ້າງ ແຕ່ວ່າຍາວ. ຂໍຈົບວິດີໂອແຕ່ພຽງເທົ່ານີ້ເດີ້.